ບໍ່ມາເທື່ອເວີຍ. ໄຮໂຊເນາະ ດຽວນີ້ນັດມານັ່ງອາເມຊອກອາເມຊອນ ແຕ່ກີ້ຫັ້ນນາ ເຂົ້າຊິກິນຍັງບໍ່ມີ. ມຶງກໍເບິ່ງໜ້າຕາກູຕິລະ ກັບເສື້ອຜ້າຊົງຜົມເນາະ ມັນກໍແຕກຕ່າງກັນມາແຮງແລ້ວ ໃຫ້ກູໄປນັ່ງໂລໆເລໆ ນັ້ນກໍບໍ່ໄດ້ແລ້ວເນາະ ມັນຮ້ອນ. ແຕ່ວ່າເປັນແນວໃດດຽວນີ້ ຄືແບບ ມຶງຄືແວບໄປແວບມາເດ້ ຊີວິດຄືລັດທົດແທ້ໆເນາະ ຕັ້ງແຕ່ອັນປາກເຊ ຊະໄລວຽງຈັນ ຊະໄລປາກເຊ ຊະໄລວຽງຈັນ ຂຶ້ນມາຍັງຄືປານຜີກະສື. ໂອ້ຍ ຄົນມີວຽກເນາະ. ແຕ່ວ່າກໍມີເງິນຢູ່ອັນ ເຫັນບໍ່ນີ້ໃນແຂນນີ້ ກໍບໍ່ມີປານໃດນະ ຄວາມຊື້ໃໝ່ 12 ລ້ານປາຍນິດໆ. ໂອ້ ໃສ່ຂອກໃສ່ແຂນກະອີ່ຫຼີ ມັນກໍພໍໄດ້ການຣີວິວນະ. ຂ້ອຍກໍຊ່ວງນີ້ກໍບໍ່ຢາກໄດ້ຫຼາຍປານໃດເດ້ ຊ່ວງນີ້ແບບວຽກກໍເຂົ້າໜ້ອຍຢູ່ ແຕ່ວ່າຈະລົດ ມີແຕ່ລົດຄັນດຽວນີ້ແຫຼະ ມີແຕ່ລົດຄັນດຽວ ແລ້ວກໍໂທລະສັບກໍບໍ່ຫຼາຍ ແລ້ວກໍມີກໍພໍໄດ້ໃຊ້ຢູ່ ກໍສອງໜ່ວຍສາມໜ່ວຍ ບໍ່ມີກໍໄອໂຟນ ໄອໂຟນ 5 ໄອໂຟນ 6 ຖິ້ມໄປແລ້ວ ໄອໂຟນ 6 ອັນນີ້ກໍໂນດ 9 ໂນດ 9 ກໍ 7-8 ລ້ານ ບໍ່ແພງ ແຕ່ວ່າໜ້າຈໍແຕກກໍໄດ້ປ່ຽນຈໍໃໝ່ ແລ້ວກໍອັນນີ້ກໍໄອໂຟນ 8 ໄອໂຟນ 8 ນີ້ກໍມັນຢາກຊື້ດົນແລ້ວ ມັນກໍຢາກສາຍໜຶ່ງກໍຖິ້ມໄປອີກ. ກູເອົາເຂົ້າເລື່ອງເລີຍຊະ ທີ່ກູນັດມຶງມາລົມມື້ນີ້ນະ ກູຢາກໄດ້ດິນ ມຶງພໍຊິມີດິນຕິດຕໍ່ໃຫ້ກູແດ່ບໍ່ວະ? ໂອ້ ດິນນະຫຼາຍໂພດ ມື້ວານມື້ຊືນນີ້ກາຍໄປແຖວນີ້ ກໍມີຢູ່ ເຂົາຕິດປ້າຍປະກາດຂາຍຢູ່ແລ້ວນະ ແຕ່ວ່າຊິມີເງິນຢູ່ຫວາ? ເອົ້າ ກໍມີ ຍັງວ່າ ມຶງບໍ່ເຫັນວ່າໂທລະສັບນີ້ກໍຊື້ເປັນໜ່ວຍແລ້ວນີ້. ກໍຄົນລວຍໆຄືເຮົານີ້ກໍຄືພໍໄດ້ຢູ່. ບໍ່ ພາໄປເບິ່ງແດ່ວ່າອີ່ຫຼີຢາກໄດ້ດິນນະ. ໄດ້ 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 ຊິໄປຍາກຫຍັງ ກໍສ່ຳດິນສ່ຳດອນນັ້ນນະ ຢາກໄດ້ດິນໄປໃດໄດ້ມີໝົດ. ມີແທ້ບໍ່ວະ? ວ້າ ເຊື່ອໃຈຄົນນີ້. ໂອ້ຍ ພາໄປເບິ່ງແດ່ຕິຊັ້ນນະ. ກໍໄປຕິລະ ຢູ່ຫັ້ນຊິແຕກຫຍັງ. ນີ້ບໍ່ ລົດໃໝ່ຄືຢາກເກົ່າໆແດ່. ເຕະປາກ ອັນນີ້ຊື້ໃໝ່. ຊື້ມືສອງເຂົາ. ໂອ້ຍ ເອົາຫຍັງມາເວົ້າ ຂັບໃຫ້ແດ່ໄປ. ເອົາ ຄືບໍ່ຂັບ ເພິ່ນວ່າລົດມຶງເວີຍ. ໂອ້ຍ ຊ່ວງນີ້ເມື່ອຍໆນະ ເພຍໆ ຊື້ມາໃໝ່ເດ້ ຊື້ມາໃໝ່ ຢ່າມັນອັນນັ້ນ ຂັບບໍ່ຄ່ອຍແຂງ. ແຕ່ວ່າເຈົ້າຂັບມັນກໍຄືໄດ້ລະ ຄືອັນຄົນຂັບລົດມັນກໍ ໂອເຄຢູ່. ບອກທາງແລ້ວ ບໍ່ໄດ້ຈັກທາງເລີຍນີ້. ກໍບອກຫັ້ນແຫຼະ ໄປໂລດນະ ຈະໄດ້ດິນງາມສ່ຳໃດ ຊິບອກຕາມມາກໍເຫັນໂລດ. ເອົາຄ່າຄຳຂຶ້ນໄດ້ບໍ່? ຄ່າຄຳບ້ານ. ໂອ້ຍ ໂອ້ຍ ນີ້ແຫຼະ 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 ຂີ່ກາຍ ຂີ່ກາຍ ຢ່າຂີ່ກາຍ ຢ່າຂີ່ກາຍ. ໃສ? ນີ້ແຫຼະ ຖອຍ ກັບ ດິນແຄມທາງໃດ? ກໍດິນແຄມທາງຫັ້ນແຫຼະ ດຽວຖອຍກັບໜ້ອຍໜຶ່ງ ຖອຍກັບໜ້ອຍໜຶ່ງ ນີ້ ນີ້ ແມ່ນແລ້ວ ຈອດ ຈອດ ຈອດ. ຢູ່ໃສດິນແຄມທາງ ກໍມຶງເວົ້າຫັ້ນນະ? ກໍເດ້ ດິນຊາຍນີ້ເດ້ ຫຼືວ່າຢາກໄດ້ດິນໜຽວຫວາ? ດິນແຄມທາງ ລົດກາຍໄປກາຍມາ ຢາກໄດ້ຕິດແຄມທາງເລີຍ ລົດໜຶ່ງມີແຕ່ 150,000 ຄັນມຶງຢາກໄດ້ ມຶງກໍຊື້ຕໍ່ນຳເຂົາເລີຍ ອີກ 300,000 ກໍໄດ້. ບໍ່ແມ່ນວ່າກູຢາກໄດ້ດິນອັນນີ້ ນີ້ມັນດິນຊາຍ ເຂົາຊື້ມາເຮັດເຮືອນເຂົາ ກູຈະໄປຖົມມຶງບໍ່ດິນອັນນີ້ນະ? ກູຢາກໄດ້ດິນທີ່ສາມາດປຸກເຮືອນໄດ້ ມັນບໍ່ແມ່ນດິນອັນນີ້ ກູຈະເອົາມາຫາສະແປກຫຍັງດິນອັນນີ້ຫະ? ອ້າວ ກໍມຶງບໍ່ບອກກູເນາະ ວ່າມຶງຢາກໄດ້ດິນແບບໃດ ກູຄິດວ່າມຶງຢາກໄດ້ດິນຊາຍ ຄັນມຶງບໍ່ຢາກໄດ້ດິນຊາຍ ກູພາໄປດິນອັນໜຽວກໍໄດ້ ຢາກໄດ້ແຄມທາງກໍມີ. ມັນບໍ່ແມ່ນດິນອັນນີ້ ດິນທີ່ສາມາດປຸກເຮືອນໄດ້. ມຶງມົ້ວແລ້ວ ຝົນ ມຶງມົ້ວແລ້ວ. ກູປຶກວະນີ້ ໄປຊື້ຫາສະແປກທັງດິນເປັນລົດເປັນລົດນີ້. ມຶງວ່າກູປຶກວະນີ້? ເອີ. ກູຈັ່ງຊີ້ກູບໍ່ມາກໍດີ ກູຄິດວ່າເພິ່ນຊິແນະນຳດິນດີໆໃຫ້ ກູເປັນບ້າບໍ່? ແນ່ ຕົວເອງບໍ່ບອກເນາະ. ເປັນຫຍັງຊິບໍ່ບອກ? ໂອ້ ດຽວໆ ສະຕັອບ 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 ໂຍມເຮົາ ສະຕັອບລົດ. ອີຫຍັງອີກແລ້ວ? ກູຮູ້ແລ້ວລະວ່າມຶງຢາກໄດ້ດິນແບບໃດນັ້ນນະ. ນີ້ ດຽວໆ ອ່ານຢູ່ປ້າຍເດີ ຊື້ດິນໄດ້ເງິນຄືນ 100% ໄດ້ເປັນເຈົ້າຂອງດິນ 100% ໄດ້ຂອບທອງອີກ. ແຕ່ວ່າຖ້າຄັນມຶງບໍ່ມີເງິນນີ້ ມຶງກໍຜ່ອນກໍໄດ້ນີ້ນະ ເດືອນລະ 500,000 ໄດ້ບິດ ໄດ້ອັນໃບຂອບທອງພ້ອມ. ມັນຊິມີແທ້ບໍ່ວະ? ຊື້ດິນແລ້ວກໍໄດ້ເງິນຄືນ 100% ກູບໍ່ເຄີຍເຫັນນະ ກູຢ້ານປ້າຍເຂົາຂີ້ຕົວະຊື່ໆນີ້. ມີຕາກັບມື່ນເບິ່ງຕອນແມ່ນເມື່ອກີ້ມີເບີໂທຢູ່. ກູບໍ່ເຊື່ອດອກ. ເບິ່ງເບາະແວ່ເບິ່ງນີ້ ແວ່ໄປຖາມເຂົານະ ກູຢ້ານປ້າຍຂີ້ຕົວະຊື່ໆນະນີ້. ມັນມີບໍ່ວະ ຊື້ດິນໄດ້ເງິນຄືນອີກ? ບໍ່ເຄີຍເຫັນຈັກເທື່ອເວີຍ. ກໍໄປຖາມເຂົາເບິ່ງ. ອາຫານຈັ່ງແມ່ນກວ້າງເວີຍ. ກໍເລືອກເອົາເລີຍ ຢາກໄດ້ດິນຕອນໃດ ຕອນໃດ ຕອນໃດ. ເດ້ພະນັກງານເຂົາເວີຍ. ສະບາຍດີ. ອ້າວ ອີຫ່າ ອີຄວາຍ ອີດອກທອງ ມາທຳອະໄລຢູ່ເນຍ? ແມ່ນຫຍັງເນາະຢູ່ນີ້ເນາະ? ຕາຍແລ້ວ ແມ່ນເປັນທັງພະນັກງານ. ສຸມາຫຍັງນີ້? ວ່າຊິມາອັນປຶກສາເລື່ອງດິນ ວ່າຢາກໄດ້ດິນຈັກສອງຕອນນີ້ນະ. ກູມາບ່ອນເຂົາຂາຍດິນ ກູກໍມາຂາຍ ມາຊື້ດິນລະວະ ກູຊິມາຊື້ໄສ້ກອກຫຍັງຢູ່ນີ້. ໜ້າຄືສຸມີເງິນຊື້ເສຍວະ. ໂອ້ຍ ເນັດໄອດອລລະດັບປະເທດເນາະ. ຜູ້ສາວເປັນແລ້ວຕອນນີ້. ກະເປົາ ກະເປົາໃສ່ໄດ້ເນຍ. ໃຊ່ແຫຼະ ແນະນຳເບິ່ງຈັກຕອນໜຶ່ງສອງຕອນ. ດຽວນີ້ມີໂປຣໂມຊັນ. ບໍ່ວ່າຊິຖາມ ມັນແມ່ນແທ້ບໍ່ວ່າເຮົາຊື້ດິນແລ້ວກະໄດ້ເງິນຄືນ 100% ນີ້ນະ ມັນແມ່ນແທ້ບໍ່ວະ? ແມ່ນແທ້ 100% ເລີຍໂຕນີ້ນະ ໄດ້ຄືນທຸກກີບທຸກສະຕາງ. ແມ່ນຊິເປັນມິດສາຊີບບໍ່ເນຍ? ບໍ່ ອັນນີ້ບໍລິສັດ ກູເປັນບໍລິສັດແລ້ວ ກູບໍ່ໄດ້ເປັນເນັດໄອດອລກາກໆຄືມຶງ. ມາໂຕະກູໄດ້ ເງິນເດືອນ ເງິນເດືອນ 4 ລ້ານ 5 ລ້ານພຸ້ນເດີ ຊິບອກ. ວ້າຍ ຕາຍແລ້ວ. ຖ້າສູຊື້ດິນນຳຕູນີ້ ຕູໄດ້ອີກ 2 ລ້ານພຸ້ນໃດ໋. ຕາຍແລ້ວ. ຮະ? ພາໄປເບິ່ງແດ່ຕິຊະ ໄປເລາະເບິ່ງແດ່. ໄປໆ ຊິພາໄປ. ບໍລິສັດຂອງພວກກູນີ້ນະ ເປັນບໍລິສັດຊັບມະຫາໄຊອະສັງຫາລິມະຊັບ ທີ່ວ່າມີດິນນະ ບັກຫຼາຍບ່ອນອີກ ແລະທີ່ສຳຄັນນະ ເວລາສູຊື້ດິນຫັ້ນນະ ສູຈ່າຍບາດດຽວ ສູໄດ້ເງິນຄືນຫັ້ນນະ ພາຍໃນ 5 ປີທຸກກີບເລີຍ. ມັນແມ່ນແທ້ບໍ່ວະ? 100% ຄັນບໍ່ແມ່ນນະ ມຶງເອົາມີດມາເຊືອດຄໍກູໂລດ. ແລະຍັງບໍ່ພໍເຮີ້ຍ ມຶງກໍຍັງສາມາດຈ່າຍຜ່ອນໄດ້ອີກ. ຈ່າຍຜ່ອນ? ເອີ. ໃຈຄົນທຸກຄືມຶງເລີຍເວີຍ. ແຕ່ສູຕ້ອງເວົ້າ ຈ່າຍຜ່ອນເດືອນ 500,000. ຈ່າຍສົດເດືອນໜຶ່ງ 500,000. ເອີ ຈ່າຍຜ່ອນເດືອນ 500,000 ແລະດິນຫັ້ນນະ ມີບັກຫຼາຍບ່ອນ ຢູ່ຕົວເມືອງກໍມີ ແລ້ວກໍມີດິນຕິດແຄມທາງອີກ. ແລ້ວກະມັນບໍ່ໄດ້ມີແຕ່ໂຄງການດຽວ ມັນມີຫຼາຍໂຄງການເນາະ ຢູ່ໃນຕົວເມືອງນີ້ນະ. ບໍ່ຕ້ອງເປັນຫ່ວງວ່າຊິເອົາຢູ່ໃສຢູ່ໃສໄດ້ ມີໝົດທຸກບ່ອນ. ມັນຈະມີລາຍລະອຽດໃຫ້ ບອກວ່າຢູ່ແຖວຈຸດບ່ອນນັ້ນບ່ອນນີ້ ມຶງກໍເບິ່ງໂລດ. ບໍ່ ກູຖືກໃຈດິນແຖວນີ້ແຫຼະ ມີແຕ່ວ່າຊິຕັດສິນໃຈຊື້ດິນຢູ່ນີ້ແຫຼະ ຈັກສອງຕອນເລີຍນະ. ອໍ ເອົາເມຍນ້ອຍກັບເມຍໃຫຍ່ແມ່ນບໍ່? ເອົາຄວາມຈິງມາເວົ້າດິນຕະຫຼອດ. ເອີ ຊັ້ນ ມຶງຕັດສິນໃຈຊື້ເລີຍແມ່ນບໍ່? ແມ່ນ. ເອີ ຊັ້ນເຮົາຍ່າງມາເລາະເບິ່ງ ແລ້ວເຮົາກໍໄປເຊັນເອກະສານກັນ ແລ້ວກໍເອົາໃບຂອບທອງໄປເລີຍ. ອັນນັ້ນລາຍເຊັນຫຼືວ່າຫອຍທາກ? ລາຍເຊັນເຂົາ. ເຊັນຍາກທີ່ສຸດໃນໂລກເລີຍນີ້. ເອົາເຊັນຊະນີ້ ຮັບໃບໄປເລີຍ. ເຂົາໃຫ້ເຊັນໄດ້ບໍ່ໃຫ້ແຕ້ມ. ໂອເຄ. ອ້າວ ສອງຕອນ. ໂອ້ ຕອນໜຶ່ງເມຍໃຫຍ່ ຕອນໜຶ່ງເມຍນ້ອຍ. ໜ້າຈະຊິມີເງິນຊື້ຊະເນາະ. ຊິມີດິນເປັນຂອງຕົວເອງແລ້ວບັດນີ້. ມີແຕ່ວ່າຢາກຂໍຈ່າຍເງິນເຄິ່ງໜຶ່ງກ່ອນໄດ້ບໍ່? ເພາະວ່າບໍ່ໄດ້ຖືເງິນສົດມານະ. ເຮົາມີ Yes Pay ຈ່າຍທາງນີ້ໄດ້ຊຽວ. ບໍ່ຕ້ອງໄດ້ຈ່າຍເນາະນີ້. ເອົາໄປຄືເຂົ້າ WhatsApp ສະແກນ QR ນີ້ເດີ ຈ່າຍຮຽບຮ້ອຍ. ອາ ເຈົ້າຄືດຳມືດຢູ່. ໂອເຄ ໂອເຄ. ເຂົາເບິ່ງແບບໃດວະ? ປະຕິໄດ້ດິນແລ້ວບັດນີ້. ນີ້ມີແຕ່ຊິກັບກ່ອນ. ໂຊກດີ ຈັບມື. ບໍລິສັດຊັບມະຫາໄຊອະສັງຫາລິມະຊັບ ມີດິນທີ່ງາມ ແລະ ລາຄາຖືກໃຫ້ທ່ານໄດ້ເລືອກຊື້, ມີນ້ຳມີໄຟຄົບຊຸດ, ທາງເຂົ້າສະດວກສະບາຍ, ໃກ້ກັບໂຮງຮຽນ, ຕະຫຼາດ, ສູນການຄ້າປັດສະບີ, ໃກ້ກັບໂຮງໝໍເສດຖາ, ໃກ້ກັບສະຖານີລົດໄຟ, ໃກ້ຂົວມິດຕະພາບລາວໄທ, ເປັນເຂດເສດຖະກິດວົງແຫວນ. ທີ່ສຳຄັນຍັງສາມາດຈ່າຍຜ່ອນໄດ້ພຽງແຕ່ເດືອນລະ 500,000 ກີບເທົ່ານັ້ນ, ກໍສາມາດເປັນເຈົ້າຂອງດິນໃບຂອບທອງໄດ້ເລີຍ. ຍັງບໍ່ໝົດພຽງແຕ່ເທົ່ານີ້, ຄົນທີ່ມາຊື້ດິນນຳພວກເຮົາຍັງຈະໄດ້ເງິນຄືນ 100% ຈາກມູນລະຄ່າດິນທັງໝົດ. ສົນໃຈສາມາດຕິດຕໍ່ໄດ້ຕາມເບີທາງໜ້າຈໍນີ້ເລີຍ. ດ່ວນເດີ, ມີຈຳນວນຈຳກັດ.